ສະບາຍດີທຸກຄົນ, ມື້ນີ້ມາພົບກັບຄູດາເນາະ ໃນ Knowledge and Healthy ທີ່ຈະມາມອບຄວາມຮູ້ ແລະ ສຸຂະພາບດີໆໃຫ້ກັບທຸກຄົນ. ດັ່ງທີ່ເຮົາຮູ້ແຫຼະເນາະວ່າໂປຣຕີນຫັ້ນນະ ມັນມີປະໂຫຍດຫຼາຍເນາະກັບຮ່າງກາຍຂອງຄົນເຮົາຫັ້ນນະ ເພາະວ່າໃນແຕ່ລະມື້ນະແມ່ນຮ່າງກາຍຂອງຄົນເຮົາຕ້ອງການໂປຣຕີນສູງເນາະ ຈະໄດ້ ຕ້ອງການໂປຣຕີນຢູ່ໜຶ່ງເທົ່າໂຕຂອງນ້ຳໜັກເຮົາເນາະ. ສົມມຸດວ່ານ້ຳໜັກເຮົາ 50 ເນາະ 50 ກິໂລນີ້ນະ ເຮົາກໍຈະຕ້ອງການໂປຣຕີນຢູ່ປະມານ 50 ກຣາມເນາະ ຫຼືວ່າທຽບເທົ່າກັບອັນຊີ້ນໝູ ຫຼືວ່າຊີ້ນງົວເນາະ ທຽບເທົ່າກັບຊີ້ນງົວຢູ່ 200 ກຣາມ ຫຼືວ່າ 2 ຂີດຫັ້ນແຫຼະເນາະ. ເພາະວ່າໃນແຕ່ລະມື້ນະ ເຮົາກິນໂປຣຕີນນັ້ນແມ່ນບໍ່ພຽງພໍເນາະ ເພາະວ່າໂປຣຕີນຈາກອັນທາດອາຫານທຳມະຊາດຫັ້ນນະ ຈາກຊີ້ນ, ໄຂ່, ປາ, ນົມເນາະ, ຖົ່ວ ມັນຈະບໍ່ພຽງພໍ.